ຄລິບນີ້ກໍຈະມາບອກວິທີລົງທະບຽນນີ້ເນາະ ຢູ່ໃນເຟສ ວິດີໂອຂ້ອຍເອົາລົງຕະຫຼອດເນາະ ແລະ ລິງສະໝັກແມ່ນຢູ່ໃຕ້ຄອມເມັນເນາະ ຂອງວິດີໂອທີ່ຂ້ອຍໂພສລົງຫັ້ນ ມັນຈະມີທຸກໆຄລິບເລີຍ. ເລື່ອນລົງມາ ນີ້ ກົດເຂົ້າຄອມເມັນນີ້ ແລ້ວຄລິກໄປລິງສະໝັກນີ້ ຄລິກໃສ່ຕົວນີ້ເນາະ. ມາຮອດໜ້ານີ້ແລ້ວ ເຮົາເລື່ອນລົງໄປສຸດທ້າຍເລີຍ. ມັນຈະມາຮອດໜ້າລະຫັດ ໃຫ້ເຮົາໃສ່ເບີ ແລ້ວກະລະຫັດເນາະ. ຕົວນີ້ແມ່ນເບີ ໃສ່ເບີ, ຕົວນີ້ແມ່ນໃສ່ລະຫັດເຂົ້າສູ່ລະບົບເນາະ, ໃສ່ສອງອັນນີ້ຄືກັນເລີຍ. ແລະ ຕົວນີ້ເປັນລະຫັດເຊີນເນາະ, ຜູ້ເຊີນ. ຫຼັງຈາກນັ້ນໃຫ້ເຮົາໃສ່ປ້ອນຂໍ້ມູນໃສ່ເລີຍເນາະ. ເບິດແລ້ວເນາະ, ເຮົາກໍກົດໄປທີ່ລົງທະບຽນເລີຍເນາະ. ກົດບັນທຶກ. ສະໝັກສຳເລັດເນາະ. ແລ້ວເຮົາໄປກົດທີ່ໂຕຊັນນີ້ເນາະ ຢູ່ທາງລຸ່ມສຸດ ໂຕນີ້ ຢູ່ແຖບທາງລຸ່ມສຸດນີ້ ຄລິກເຂົ້າໄປ. ມາຮອດໜ້ານີ້ ເຮົາຈະໄປປ້ອນອັນນັ້ນເນາະ ຂໍ້ມູນເຮົາເນາະ ໃສ່ ເພື່ອເວລາເຮົາຖອນເງິນແມ່ນຫຍັງ ເຂົາຈະຖອນໃຫ້ເນາະ. ຄັນເຮົາບໍ່ເຮັດຂໍ້ມູນນີ້ ເຮົາກະຈະຖອນເງິນບໍ່ໄດ້. ໃຫ້ໄປກົດທີ່ອັນນີ້ ຂໍ້ມູນສ່ວນຕົວນີ້. ກົດເຂົ້າມາແລ້ວ ໃຫ້ໄປທີ່ການຮັບຮອງ KYC ນີ້ເນາະ ແທັບຕົວນີ້ ນີ້ ຍັງບໍ່ໄດ້ຮັບການຮັບຮອງມັນວ່າ ເຮົາກໍຄລິກເຂົ້າໄປ. ໃຫ້ເຮົາກົດຕົວທີ່ການຕວດສອບສິດນີ້ເນາະ ຕົວນີ້ ກົດເຂົ້າໄປ ມາຮອດໜ້ານີ້ແລ້ວ ໜ້າທີໜຶ່ງນີ້ຈະໃຫ້ໃສ່ຊື່ເຮົາເນາະ ຊື່ຕາມບັດປະຈຳໂຕແຫຼະ. ໜ້າທີສອງແມ່ນໃສ່ເລກບັດປະຊາຊົນເຮົາຫັ້ນເນາະ ເລກບັດປະຈຳໂຕນັ້ນ. ຕົວນີ້ຖ່າຍຮູບໜ້າບັດປະຈຳໂຕ, ຕົວນີ້ຖ່າຍຮູບຫຼັງບັດປະຈຳໂຕເຮົາເນາະ. ກົດຈ້ຳເຂົ້າໄປເລີຍ ຈ້ຳໃສ່ຮູບນັ້ນນະ. ເຮົາກໍເລືອກຮູບພາບເລີຍ ແລ້ວຄລິກເພີ່ມ. ຕົວນີ້ກໍຮູບຫຼັງບັດເນາະ. ໃສ່ຊື່ ແລ້ວກໍໃສ່ເລກບັດເນາະ. ໂອເຄເນາະ ສົ່ງເລີຍເນາະ ກົດສົ່ງເລີຍ ກົດສົ່ງຕົວນີ້ໄປເລີຍ. ຕອນນີ້ລະບົບມັນກຳລັງຕວດສອບເນາະ. ນີ້ມັນຢູ່ລະຫວ່າງການພິຈາລະນາພຸ້ນນະ. ຄັນມັນຢາກໃຫ້ໄວເນາະ ເຮົາກໍຕ້ອງໄປແຊັດຫາພະນັກງານໂດຍຕົງເລີຍ ແຊັດຫາພະນັກງານໂດຍຕົງເລີຍ. ໃຫ້ເຮົາກົດກັບອອກໄປທີ່ໜ້າໂປຣໄຟລ໌ຂອງເຮົາ ແລ້ວກະແຄັບຮູບຈໍຂອງໂປຣໄຟລ໌ຂອງເຮົານີ້ເນາະ. ແຄັບແລ້ວແຊັດຫາພະນັກງານເລີຍ. ມັນມີສອງບໍລິການພະນັກງານເນາະ ນີ້ຄືໂຕນີ້ ກົດຢູ່ໃນລະບົບ ໂຕນີ້ມັນຈະກົດຝ່າຍບໍລິການລູກຄ້າ TG ນີ້ເນາະ ໂຕນີ້ກໍກົດໄດ້ ແລ້ວແຕ່ຊຸດເລືອກເນາະ. ດຽວຂ້ອຍຈະເລືອກໂຕນີ້ ມັນຊິໄດ້ບໍ່? ເຮົາກົດເຂົ້າມາແລ້ວ ອັນນີ້ຝ່າຍບໍລິການຂອງມັນເນາະ ເຮົາກໍກົດສົ່ງເຂົ້າໄປເລີຍ. ນີ້ ບອກເຂົາວ່າກວດສອບໃຫ້ແດ່ເນາະ. ກວດສອບ KYC ລໍເນາະ ລໍຖ້າເນາະ. ນີ້ ຖ້າແຊັດຫາໂດຍຕົງນີ້ມັນຈະໄວຂຶ້ນ ມັນຈະອະນຸມັດໃຫ້ໄວ. ກ່ອນອື່ນເຮົາໄປທຳຄວາມຮູ້ຈັກກັບເວັບໄຊກ່ອນເນາະ. ເຮົາກໍກົດເຂົ້າໄປເບິ່ງວ່າມັນຕວດສອບໃຫ້ແລ້ວບໍ່ເນາະ. ເດ້ ໄດ້ຮັບການຮັບຮອງແລ້ວ ມັນວ່ານະ ຈະໄວ ເຫັນບໍ່ ຈະຜ່ານແລ້ວ. ເຮົາສາມາດຖອນເງິນອອກກໍໄດ້ ຄັນບໍ່ຢາກຫຼິ້ນກໍຖອນອອກກໍໄດ້ ຖອນເບິດເລີຍກໍໄດ້. ໃນເມື່ອອະນຸມັດ ເຂົາອະນຸມັດໃຫ້ແລ້ວເນາະ ເຮົາກໍໄປກົດງານໄດ້ບາດນີ້. ດຽວເຂົາອະນຸມັດໃຫ້ແລ້ວ ບາດນີ້ຂັ້ນຕອນຕໍ່ໄປເຮົາກໍໄປທີ່ເຕີມເງິນເຂົ້າເນາະ ເພື່ອເຮົາຈະເລີ່ມງານເນາະ ເລີ່ມງານກົດແຕ່ລະມື້. ນີ້ ໂຕດາວໜຶ່ງນີ້ ເຮົາກົດເລີ່ມງານເນາະ. ຄັນບໍ່ມີເງິນມັນກໍເຂົ້າບໍ່ໄດ້ເນາະ ເພາະວ່າມັນຕ້ອງໄດ້ໃຊ້ເງິນທຶນເຮົາກົດງານ ເພື່ອຈະໄດ້ກິນກຳໄລນຳເຂົາ. ຂັ້ນຕອນການເອົາເງິນເຂົ້າກໍງ່າຍໆເນາະ ເຮົາກໍແຊັດຫາບໍລິການເຂົານີ້ແຫຼະ ແຊັດຫາເຂົາວ່າເຮົາຕ້ອງການເຕີມເງິນກີບ ເຂົາກໍສົ່ງ QR ເງິນກີບມາໃຫ້ເນາະ ແລ້ວເຮົາກໍໂອນ ເຮົາໂອນແລ້ວເຮົາກໍແຄັບໂຕທີ່ເຮົາໂອນຫັ້ນນະ ແຄັບເປັນຮູບພາບໄວ້ ແລ້ວເຮົາມາກົດໂຕທີ່ຝາກນີ້ ເພື່ອລາຍງານເຂົາອີກເທື່ອໜຶ່ງເນາະ. ກົດເຂົ້າໄປເລີຍ ນີ້ມັນຈະມາໜ້ານີ້ ໃຫ້ເຮົາປ້ອນຈຳນວນເງິນທີ່ເຮົາໂອນນັ້ນນະ ເຂົາໃຫ້ໂອນເທົ່າໃດ ປ້ອນໃສ່ຢູ່ຊ່ອງນີ້ ສ່ວນຊ່ອງນີ້ແມ່ນຫຼັກຖານການໂອນເງິນ. ໃນເມື່ອເຮົາໃສ່ແລ້ວ ແລ້ວເຮົາກໍສົ່ງໄປໃຫ້ເຂົາເລີຍເນາະ ສົ່ງໃຫ້ເຂົາລໍຖ້າ. ເຮົາສົ່ງແລ້ວເຮົາກໍແຊັດໄປຫາພະນັກງານເຂົາອີກ ກວດສອບໃຫ້ແດ່ເດີ ເຮົາເຮັດໂອນເງິນແລ້ວແລ້ວ ແບບນັ້ນນະ ເງິນ ເຮົາກໍບອກເຂົາ ເຮົາກໍແຊັດຄືຄົນທຳມະດາເລີຍເນາະ ຢູ່ໃນນີ້ເນາະ ມັນກໍຕອບຕະຫຼອດ ມັນເປີດ 10 ໂມງ 10 ໂມງເຊົ້າຫາ ນີ້ແຊັດຫາເຂົາຢູ່ນີ້ໄດ້ ເຂົາຈະຕອບ ນີ້ຕອບຢູ່ທາງລະບົບໂຕນີ້ ໂຕນີ້ຕອບຢູ່ທາງອັນ ມີແອັບໂຫຼດມາອີກ ແລ້ວແຕ່ສະດວກໃຜລາວເນາະ ຊິແຊັດທາງໃດກໍໄດ້. ຄລິບນີ້ກໍຂໍຈົບພຽງເທົ່ານີ້ເນາະ ຂໍຢ້ຳອີກ ການລົງທຶນເນາະ ມີຄວາມສ່ຽງເນາະ, ບໍ່ມີໃຜໄປປູ້ໄປຈີ້ເຈົ້າ ໃຫ້ເຈົ້າມາລົງທຶນເນາະ. ທຸກການລົງທຶນມີຄວາມສ່ຽງສະເໝີເນາະ. ຄລິບນີ້ກໍຂໍຈົບພຽງເທົ່ານີ້ເນາະ, ຂໍຂອບໃຈ.